ຜູ້ປົກຄອງ, New Learning Model ນີ້ ມັນຈະມີສີ່ຖານໃຫຍ່ທີ່ສຳຄັນ ກໍຄືການໃຫ້ນັກຮຽນ, ໃຫ້ເດັກໄດ້ຄົ້ນຄວ້າການຮຽນຮູ້. ຄົ້ນຄວ້າການຮຽນຮູ້ກໍໝາຍຄວາມວ່າ ຍົກຕົວຢ່າງວ່າ ເຮົາຊິຮຽນວິຊາຫຍັງ ແມ່ນໃຫ້ເອົາບັນຫາມາເປັນຕົວຕັ້ງ, ບໍ່ແມ່ນເອົາເນື້ອຫາໄປຍັດໃສ່ໃຫ້ນັກຮຽນເລົ່າ. ຍົກຕົວຢ່າງວ່າຊິຮຽນເລື່ອງວິຊາພູມສາດ, ເຮົາກໍບໍ່ແມ່ນວ່າເນັ້ນໃຫ້ນັກຮຽນໄປເລົ່າປຶ້ມວິຊາພູມສາດ. ເຮົາຕ້ອງເນັ້ນໃຫ້ນັກຮຽນຄົ້ນຄວ້າວ່າ ແຂວງຊຽງຂວາງພູມສາດເປັນແນວໃດ, ປະເທດລາວພູມສາດເປັນແນວໃດ, ແລະ ໃຫ້ເຂົາເຈົ້າຕັ້ງກຸ່ມປຶກສາຫາລືນຳສະເໜີກັນ. ຖານທີສອງທີ່ສຳຄັນກໍຄືການສ້າງໃຫ້ເຂົາເຈົ້າມີວິທີຄິດທີ່ມີຄວາມຄິດສ້າງສັນ. ຖານທີສາມກໍຄືເຮັດແນວໃດເຂົາເຈົ້າຊິນຳໃຊ້ໃນການຮຽນຮູ້ຂອງເຂົາເຈົ້າສູ່ການເຮັດວຽກທີ່ມີຄຸນນະພາບ. ການເຮັດວຽກທີ່ມີຄຸນນະພາບໃນ working skill ນີ້ ຄູດາວຊິຈີ້ຢູ່ສາມປະເດັນ ກໍຄືການເຮັດວຽກຮ່ວມກັນກັບໝູ່ແບບສັນຕິ, ເຮັດວຽກຮ່ວມກັບໝູ່ໄດ້, ເຮັດວຽກເປັນທີມ. ຍຸກແຫ່ງໂລກອະນາຄົດນີ້ບໍ່ສາມາດຢູ່ໂດດດ່ຽວໄດ້ແລ້ວ. ເຮົາຕ້ອງຊ່ວຍເຫຼືອເຊິ່ງກັນແລະກັນ, ເຮັດວຽກກັນເປັນທີມຈຶ່ງຈະປະສົບຜົນສຳເລັດ. ອັນທີສອງຂອງ working skill ກໍຄືການສື່ສານ. ຕ້ອງພັດທະນາໃຫ້ເດັກມີການສື່ສານທີ່ດີ. ເພາະຖ້າເດັກມີການສື່ສານທີ່ດີ, ການສ້າງຄວາມຄິດສ້າງສັນ, ການປຶກສາຫາລືກັນ, ການສ້າງນະວັດຕະກຳໃໝ່ໆ ຈະເຮັດໃຫ້ເຂົາເຈົ້າມີພັດທະນາການທີ່ດີ. ອັນທີສາມຂອງ working skill ນີ້ສຳຄັນຫຼາຍໃນຍຸກຂອງໂລກອະນາຄົດທີ່ທັນສະໄໝນີ້, ຍຸກແຫ່ງຂໍ້ມູນຂ່າວສານ, ເຂົາເອີ້ນດິຈິຕອລ. ເອົາເຄື່ອງມືເທັກໂນໂລຊີມາໃຫ້ເຂົາເຈົ້າໄດ້ຮຽນຮູ້, ໄດ້ນຳໃຊ້ກັບຄວາມເປັນຈິງ. ຫຼາຍຄົນກັງວົນວ່າໃຫ້ລູກຫຼິ້ນໂທລະສັບຫຼາຍມັນບໍ່ດີ, ແຕ່ຄວາມຈິງຖ້າວ່າເຮົາມີການຈັດສັນທີ່ຖືກຕ້ອງ, ມີການວາງແຜນທີ່ດີ, ເຂົາຈະໃຊ້ເຄື່ອງມືເທັກໂນໂລຊີໃນການຄົ້ນຄວ້າ, ໃນການເຮັດສິ່ງປະດິດ, ໃນການສ້າງສິ່ງໃໝ່ໆໄດ້ດີໃນຍຸກປັດຈຸບັນ. ຖານທີສີ່ ຖານທີ່ສຳຄັນວ່າ ສິ່ງທີ່ຮຽນຮູ້ມາເຮັດວຽກໄດ້ ເຂົາຕ້ອງມີຄຸນນະພາບຊີວິດທີ່ດີ. ຄຸນນະພາບຊີວິດທີ່ດີ ຄູດາວຂໍຈີ້ໄປຢູ່ສາມປະເດັນ ກໍຄື ອັນທີໜຶ່ງ ແມ່ນການຮູ້ຈັກເນື້ອແທ້ຂອງຕົວເອງ. ເປັນຄູກໍເປັນຄູທີ່ດີຂອງສັງຄົມ, ເປັນພໍ່ແມ່ກໍເປັນພໍ່ແມ່ທີ່ດີຂອງລູກຂອງສັງຄົມ, ເປັນນັກທຸລະກິດກໍເປັນນັກທຸລະກິດທີ່ດີ, ເປັນນັກການເມືອງກໍເປັນນັກການເມືອງທີ່ດີ, ກໍໝາຍຄວາມວ່າເປັນຄົນດີຂອງສັງຄົມ. ອັນທີສອງຂອງການມີຊີວິດທີ່ດີນີ້ກໍຄືການເປັນຄົນຊື່ສັດສຸດຈະລິດ, ບໍ່ບຽດບຽນຄົນອື່ນ, ບໍ່ຄົດໂກງ, ເປັນຄົນດີທີ່ສັງຄົມຍອມຮັບ. ອັນທີສາມກໍຄືການເປັນ international culture ກໍຄືເປັນບຸກຄະລາກອນຂອງໂລກ, ບໍ່ແມ່ນຈະເນັ້ນເລື່ອງແຕ່ວ່າປະເທດເຮົາ, ເປັນວັດທະນະທຳຂອງໂລກ ກໍຄືການທີ່ບໍ່ບຽດບຽນເຊິ່ງກັນ, ບໍ່ຢຽດສີຜິວ, ບໍ່ແບ່ງຊົນຊັ້ນວັນນະ, ບໍ່ແຍກເຜົ່າພັນອີ່ຫຍັງຕ່າງໆ, ກໍຄືເຮົາເປັນປະຊາກອນຂອງໂລກ, ເປັນ international culture ຂອງໂລກ. ສຳຄັນຫຼາຍໃນຍຸກຂອງ future education ເຮົາຕ້ອງປູພື້ນຖານລູກຫຼານຂອງພວກເຮົາໄປໃນແນວທາງນັ້ນ. ລາຍລະອຽດຊິເປັນແນວໃດໃນການສ້າງເດັກ, ສອນເດັກເພື່ອໃຫ້ມີ new learning model ຫຼືວ່າ learning skill ແບບມີຄຸນນະພາບໃນໂລກຂອງອະນາຄົດ. ຄອຍຕິດຕາມກັນໃນຄລິບຕໍ່ໄປ, ຜູ້ປົກຄອງ.